ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໃຈເດີພີ່ນ້ອງເດີ. ເຂົ້າມາພູດຄຸຍກັນພີ່ນ້ອງເອີຍ. ມື້ນີ້ບ່າວໃຈມາແຈ້ງຂ່າວຮ້າຍເນາະ. ຂ່າວຮ້າຍກໍບໍ່ແມ່ນຂ່າວຮ້າຍຜູ້ໃດລະ, ຂ່າວຮ້າຍໂຕບ່າວໃຈເອງນີ້ລະ. ຄືຈັ່ງຊີ້ພີ່ນ້ອງ, ຊ່ອງບ່າວໃຈນັ້ນຖືກປິດສ້າງລາຍໄດ້ແລ້ວ, ຊ່ອງຫຼັກຄືຊ່ອງບ່າວໃຈ Channel. ແຕ່ວ່າຄລິບນີ້ນະ ບ່າວໃຈບໍ່ຮູ້ວ່າຊິລົງຊ່ອງໃໝ່ບໍ່ ຫຼືວ່າບ່າວໃຈຍັງຄິດບໍ່ອອກວ່າຊິສ້າງຊ່ອງໃໝ່ ຫຼືວ່າຍື່ນອຸທອນຊ່ອງເກົ່າ ຫຼືຕ້ອງລໍຊ່ອງເກົ່າ. ເປັນສິ່ງທີ່ແບບເສຍໃຈທີ່ສຸດກໍແມ່ນເນາະ. ອັນນີ້ມັນເປັນແບບວິຖີທຳມາຫາກິນຂອງບ່າວໃຈລົງຄລິບ, ວິຖີຊີວິດອີ່ຫຍັງຫຼາຍຢ່າງເນາະທີ່ເຮັດມາ, ມີຄວາມຜູກພັນກັບຊ່ອງນີ້ຫຼາຍ. ກໍຄືເວົ້າງ່າຍຊະ ຊ່ອງນີ້ອາດຈະໄດ້ເງິນບໍ່ຫຼາຍເນາະ, ຊ່ອງບ່າວໃຈນີ້ນະ ອາດຈະໄດ້ເງິນໜ້ອຍ, ແຕ່ວ່າມັນກໍໄດ້ທຸກເດືອນ ພໍໄດ້ຈຸນເຈືອຄອບຄົວ. ຄືແບບວ່າມັນເປັນແບບນີ້ນີ້ ກໍຄືບ່າວໃຈລົ້ມແລ້ວໄດ໋ນີ້, ດຽວນີ້ລົ້ມແລ້ວ ດິ່ງລົງເຫວ. ດຽວຊິເລົ່າສູ່ຟັງກົກປາຍສາເຫດເນາະ. ໜຶ່ງ ພີ່ນ້ອງ ຊ່ອງອັນນີ້ນະ ບ່າວໃຈສ້າງປະມານປີ 2019 ຜ່ານເກນກະ 2019 ໃຊ້ເວລາມາກະດົນເຕີບ ປະມານ 4 ປີໃນເຮັດຢູທູບຊ່ອງນີ້ນະ 4 ປີ. ບ່າວໃຈມີແບບຄວາມຝັນໃດ໋ ອັນຍິ່ງໃຫຍ່ໃດ໋ ວ່າເຮັດຢູທູບມື້ໜຶ່ງເຮົາຕ້ອງໄດ້ ບໍ່ໜ້ອຍກໍຫຼາຍ ຄວາມຝັນ. ເພາະວ່າຈາກເດັກນ້ອຍຄົນໜຶ່ງທີ່ບໍ່ໄດ້ຮ່ຳບໍ່ໄດ້ຮຽນ, ຮຽນກໍບໍ່ຈົບ, ໄປເປັນກຳມະກອນຢູ່ໄທ, ອາໄສທຳມາຫາກິນຢູ່ພຸ້ນ. ກໍຄືມື້ນີ້ເນາະ ທີ່ມີອີເມວເຂົ້າມາຫາວ່າ ຊ່ອງບ່າວໃຈບໍ່ສາມາດສ້າງລາຍໄດ້ໄດ້ແລ້ວ. ຕອນນັ້ນໄປສະຫວັນເນາະ ເອົາລົດໄປສ້ອມ, ມໍລະສຸມເຂົ້າມາໃນຊີວິດ ລັວໆໆໆເລີຍ. ໝົດເທົ່ານີ້ບໍ່ເນາະ ເຂົ້າມາອີກ. ມື້ນີ້ໄປແປງລົດ, ໄປແປງລົດໂຟວິນ ກ້າມປູມັນຕາຍ ແລ້ວກະກັບມັນເຂົ້າເກຍຍາກ. ໄປແປງມື້ນີ້ເບິດໄປ 10,000, ມີເງິນຢູ່ 12,000 ໃນບັນຊີ, ບາດນີ້ເຫຼືອ 2,000 ບາດໃນບັນຊີ. ອັນນີ້ກະເວົ້າຄວາມຈິງເລີຍພີ່ນ້ອງ. ເງິນກໍບໍ່ມີ, ຊ່ອງດັນມັນປິດອີກ. ປະມານ 10 ໂມງ ກຳລັງແບບລ່າເລີງ. ດຽວອັນນີ້ບ່າວໃຈຊິເປີດໃຫ້ເບິ່ງ ເງິນໃນບັນຊີ. ໂອ້ຍເນາະ ຕົກຢູ່ອັນນີ້ເນາະ, ເບິ່ງກັບຫຼັງມັນຈະເຫັນ ເງິນກີບມີຢູ່ 157,000 ປະມານ 200 ກວ່າບາດ. ປະມານ 300 ບາດ ເງິນກີບ. ເງິນໂດລາ USD ນະ USD 16 ໂດລາ. ເງິນບາດ 2,287 ບາດ ເງິນບາດ. ເທົ່ານີ້ແຫຼະ ໝົດຕົນໝົດໂຕ. ເຫຼືອຈາກແປງລົດ ແປງລ່າງ ມາແບບບອກ ບ່າວໃຈກໍສະຕັນເນາະ, ຄິດຫຼາຍສິ່ງຫຼາຍຢ່າງ ຊິເຮັດຈັ່ງໃດ? ຄອບຄົວອີກ ພາລະອີ່ຫຍັງຫຼາຍຢ່າງນະ ຊິເຮັດຈັ່ງໃດ? ອັນນີ້ເຂົາເອີ້ນວ່າໄຟໄໝ້ເລົ້າເຂົ້າ ໄຟໄໝ້ນາແຫຼະ ບ່າວໃຈນີ້. ໄຟໄໝ້ນາ ເຮັດນາເບິດປີ ໄຟໄໝ້ເລົ້າເຂົ້າ. ທໍ້ຢູ່ຫັ້ນນະ ແຕ່ວ່າບໍ່ຮູ້ຊິເຮັດຈັ່ງໃດ, ມີແຕ່ລໍຍື່ນອຸທອນຢ່າງດຽວ. ຄັນຍື່ນອຸທອນບໍ່ຜ່ານກໍຖືວ່າໄດ້ປະຊ່ອງ, ກໍຊິເປີດຊ່ອງໃໝ່. ບ່າວໃຈກໍທຳມາຫາກິນກັບທາງໂຕນີ້. ຄັນວ່າເຮັດຢູທູບເນາະ ໃນເມື່ອແບບຂະໜາດຊ່ອງປັດຈຸບັນນີ້ ຊ່ອງໃຫຍ່ນີ້ ຍັງບໍ່ມີຄົນເບິ່ງແລ້ວ. ບ່າວໃຈບໍ່ໝັ້ນໃຈວ່າເປີດຊ່ອງໃໝ່ຊິມີຄົນເບິ່ງບໍ່ ແລະ ມື້ໃດປີໃດລະ ຊ່ອງບ່າວໃຈຊິຜ່ານເກນຢູທູບ. ຄຶດແຕ່ພີ່ນ້ອງ ຄຶດຫຼາຍອັນຫຼາຍຢ່າງ ເຮົາບໍ່ແມ່ນຄົນດັງນຳ. ຄືສ້າງຊ່ອງສຳຮອງຢູ່ ພັດໄປຜູກເມວອັນດຽວກັນ. ມື້ນີ້ເວລາ 10 ໂມງ 4 ນາທີ ອີເມວເຂົ້າມາວ່າຖືກປິດສ້າງລາຍໄດ້. ສະຕັນໄປເລີຍ ສະຕັນໄປ 30 ວິພີ່ນ້ອງ 30 ວິ. ເບິ່ງປຶບ ໃຈມັນແບບມັນສັ່ນນະນະ ມັນຄືແບບຈົນມຸມ. ອຸດສ່າແບບວ່າເດືອນນີ້ແຫຼະ ສາວລອຍມາ ເອື້ອຍມານະ ພາກັນຖ່າຍຄລິບ ຖ່າຍແທ້ຖ່າຍວ່າໄປ ຖ່າຍຄລິບນະ ເງິນລົງທຶນກັບຄລິບກະຫຼາຍ ເງິນລົງທຶນນະ ໄປຖ່າຍຄລິບແຕ່ລະບ່ອນ ແຕ່ລະບ່ອນ ກະຄືພີ່ນ້ອງຮູ້ຫັ້ນແຫຼະວ່າ ຄືພໍ່ໃຈກະບໍ່ຄ່ອຍມີທຶນມີຫຍັງດອກ ດຽວນີ້ ອາໄສແຕ່ເງິນຍອດວິວ ຍອດວິວກະບໍ່ຫຼາຍ ບໍ່ມີ 200 ບໍ່ມີຄົນເບິ່ງນະ ໂທໆໄທໆໄປ ກໍຄ່ອຍມາຄຶດ ຕາກໍຈົນແດງໝົດ ນັ່ງແບບ ເຮັດແບບນີ້ເລີຍ. ໜ້າຈໍໂທລະສັບກະໜ່ວຍນີ້ກະແຕກ ໜ່ວຍທີ່ຖ່າຍຄລິບນີ້ນະ ໜ່ວຍນີ້ກະຖ່າຍຄລິບບໍ່ໄດ້ ໜ່ວຍນີ້ ຖ່າຍຄລິບມັນບໍ່ໄດ້ ມັນສັ່ນແຮງ ສຽງກະບໍ່ໄດ້. ຢາກຊື້ໂທລະສັບໃໝ່ ແຕ່ວ່າ ວ່າຊິເກັບເງິນນະ ເກັບເງິນໄດ້ ຢາກໄດ້ໂທລະສັບ ພໍໄດ້ມາຖ່າຍຄລິບ. ສຸດທ້າຍມັນກະແບບວ່າມັນພັງທະລາຍນະພີ່ນ້ອງ ມັນພັງທະລາຍ. ເຮົາບໍ່ມີແບບຄົນດຶງຄົນຫຍັງແດ່ ເອື້ອຍກະ ຊ່ອງເອື້ອຍບໍ່ໄດ້ຮອດເງິນ ເຮົາກະໄດ້ 28 ຫຼຽນ ເດືອນນີ້ນະ 28 ໂດລາ. ເຮັດຈັ່ງໃດແບບກຳລັງມີໄຟ ກຳລັງຊິຕັ້ງໃຈເຮັດຄລິບໄດ໋ ພີ່ນ້ອງສັງເກດເບິ່ງ ບໍ່ໃຈລົງມື້ລະຄລິບ ມື້ຄລິບມື້ລະສອງກະມີລົງຄລິບນະ ແຕ່ລະມື້ຕ້ອງໄດ້ອັດຄລິບ. ມັນໝົດ ແບບຄືລັກສະນະແບບສູນສິ້ນແບບຫົນທາງເລີຍ. ບໍ່ໃຈກະບໍ່ຮູ້ວ່າບໍ່ໃຈເຮັດອີ່ຫຍັງເນາະ. ຕັ້ງແຕ່ປີກາຍນີ້ແລ້ວ ບໍ່ໃຈໂດນອີ່ຫຍັງມາຫຼາຍໆຢ່າງແບບນີ້ ຄືແບບ ມີແຕ່ແນວເຈັບ ແນວເປັນ ແນວເສຍ. ເອົາເງິນມາປົວເອື້ອຍແດ່ ເອື້ອຍກະເປັນໄຂ້ຢູ່ໂຮງບານ. ວ່າຊິຖອນເງິນຊື້ໂທລະສັບນະ. ແບບ ຄິດແບບມັນທໍ້ນະພີ່ນ້ອງ. ເມື່ອຍ ເມື່ອຍໃນແບບຮ່າງກາຍກັບຈິດໃຈ. ບັນຫາກະມາລຸມເລົ້າ ລຸມເລົ້າແບບຕະຫຼອດເລີຍ. ບໍ່ຮູ້ແນວຊິເວົ້າ. ມື້ນີ້ກະມາແຈ້ງພີ່ນ້ອງເນາະ. ບໍ່ຮູ້ວ່າຊິໄດ້ເຮັດຕໍ່ ຫຼືວ່າຕ້ອງໄປທຳງານຢູ່ເມືອງໄທບໍ. ມີເງິນແດ່ກໍມັນ ລັກສະນະແບບພໍ່ແມ່ແບບເຝົ້າແບບອີ່ຫຍັງແດ່ນະ ພວກເຮົາບໍ່ຮູ້ແບບເຮັດຈັ່ງໃດ ຊິໄປຈັ່ງໃດ ເດີນທາງຈັ່ງໃດດີ. ການເລີ່ມຕົ້ນຂອງບໍ່ໃຈນີ້ເນາະ ມັນແບບ ເສັ້ນທາງແບບມັນລຸກລັງແຮງອີ່ຫຼີໃດ໋ ກວ່າຊິມາເຮັດຢູທູບຮອດຜູ້ຕິດຕາມຈົນຮອດ 300,000 ລົມຖູລົມໄຖ ເຮັດທຸກສິ່ງທຸກຢ່າງ ຖ່າຍຄລິບຊ່ອຍເຫຼືອນີ້ກະ ຕອນນັ້ນ ໂອ້ ໃຜຊິກ້າຖ່າຍເນາະ ຢ້ານແດ່ຕອນນັ້ນ. ເຮົາກັບໝູ່ພາກັນຂີ່ລົດຈັກເລາະຫາຖ່າຍຄລິບ ຢາກເຮັດຢູທູບນະ ໄດ້ຊ່ອຍຄົນໄປນຳ. ແບບຊີວິດແບບວ່າມັນຊ້ຳເຕີມ ຊ້ຳເຕີມແຮງອີ່ຫຼີ. ບໍ່ຮູ້ແນວຊິເຮັດ ຖາມຄົນອື່ນກະຄືວ່າແຫຼະ ເພິ່ນກະບໍ່ຄ່ອຍມີຄົນຮູ້ດອກ ອາການແບບນີ້ມັນເປັນຕາມໝູ່. ສາເຫດຂອງມັນນະ ກະຄືບໍ່ໄດ້ແມ່ນກ່ຽວກັບຜູ້ໃດມາຣີພອດອີ່ຫຍັງ ບໍ່ມີດອກ. ມັນເປັນນຳມັນ ຄລິບບໍ່ໃຈ ຄລິບບໍ່ໃຈທີ່ບໍ່ໃຈເອົາລົງຫັ້ນແຫຼະ. ບາງຄລິບມັນກະ ມັນເບີກ້ອງບໍ່ທັນ ມັນກະມີຄລິບແບບໂປ້ແດ່ ບາງຄລິບມັນກະ EP ແບບຄລິບທີ່ບ່າວໃຈເຄີຍຖ່າຍ ແລ້ວກະມັນເປັນຫຼາຍໆ EP ນະ, ຫຼາຍໆ EP ມາລວມກັນ ເພື່ອຢາກໃຫ້ເຂົ້າໃຈໃນອັນ ເບິ່ງຄລິບໜຶ່ງກໍຄືເຂົ້າໃຈມາຕັ້ງແຕ່ຕົ້ນຈົນຈົບຫັ້ນນະ. ຄືແບບເພງເຂົາເຈົ້າກໍເຮັດຫຼາຍເວີຊັນເນາະ, ທຸກຄົນກໍເຮັດຫຼາຍອັນ ໂຕວ່າເພິ່ນວ່າຄລິບທີ່ເຮົາເອົາລົງມີ EP 1 EP 2 ລຽນລຳດັບ ເຮົາມາລວມກັນ ແລ້ວກໍໃຫ້ເບິ່ງແບບຍາວໆ ເຂົ້າໃຈໃນຄລິບດຽວເລີຍ. ເພາະວ່າເຮົາລົງຄລິບມັນກໍບາເດ້ ມັນບາ ແຕ່ເຮົາຢາກລຽງໃຫ້ມັນເປັນ ອາດຈະຜິດໃນໂຕນັ້ນ ແຕ່ວ່າລົບຖິ້ມໝົດແລ້ວຄລິບ. ໜຶ່ງມາແບບຈັກຊິເຮັດຈັ່ງໃດ ທາງເລືອກໜ້າຈະມີໂອກາດຢູ່ ແຕ່ວ່າຕ້ອງອັນ ລົບຄລິບທັງໝົດ ແຕ່ກໍເສຍດາຍ ເສຍດາຍຄລິບ ມັນເປັນຄວາມຊົງຈຳຂອງເຮົາເດ້ ມັນເປັນຄວາມຊົງຈຳຂອງເຮົາທີ່ແບບ ກວ່າຊິມາຮອດຈຸດໆໜຶ່ງໄດ້ນະ ມັນບໍ່ແມ່ນງ່າຍໆເລີຍ. ຄືຄົນອື່ນນີ້ເຮັດຢູທູບແປັບດຽວ ແປັບດຽວກໍຮອດຫຼັກແສນ ຫຼັກແສນ ແຕ່ວ່າຊ່ອງເຮົານີ້ມັນຍາກອີ່ຫຼີເດ້ ມັນບໍ່ລາບລື່ນຕັ້ງແຕ່ຕົ້ນແລ້ວ. ແລ້ວບ່າວໃຈຊິເຮັດຈັ່ງໃດ ດຽວພີ່ນ້ອງຄອມເມັນກັນເບິ່ງເນາະ ບໍ່ຮູ້ວ່າບ່າວໃຈຊິລົງຊ່ອງໃດໂຕນີ້. ແຕ່ວ່າຢູທູບນະ ເຂົາເຈົ້າແນະນຳວ່າບໍ່ສ້າງຊ່ອງໃໝ່ບໍ່ອີ່ຫຍັງ. ຄັນຊັ້ນເດີ ດຽວບ່າວໃຈຊິເອົາລົງທາງໃດກໍດຽວຊິໂພສລົງຢູ່ ຖືວ່າມີບັນຫາໃຫຍ່ລະ. ບ່າວໃຈຊິເຮັດແນວໃດ? ແບບມັນທໍ້ນະ. ເອື້ອຍດີໄຂ ແລ້ວກະສອງນ້ອງເອື້ອຍກັບສາວລອຍພາກັນແບບບຸກບືນໄປຖ່າຍຄລິບແຕ່ລະມື້ແຕ່ລະມື້ ເພື່ອຢາກໃຫ້ມີລາຍໄດ້ເຂົ້າມາໃນຄອບຄົວ. ມັນກໍຜິດຫວັງນະ ຖາມວ່າຜິດຫວັງນະ ທຸກຄົນຕ້ອງຜິດຫວັງ ມັນກໍຜິດຫວັງໂພດ ຕະຫຼອດເລີຍ. ຄົນແບບ ຄືວ່າແຫຼະ ຜູ້ສົມທ່າສົມນ້ຳໜ້າເຮົາກໍມີ ແຕ່ກໍຄືແບບ ບ່າວໃຈມາເວົ້ານີ້ ກໍບໍ່ແມ່ນວ່າທໍ້ຖອຍອີ່ຫຍັງດອກ. ເອົາ ພີ່ນ້ອງເດີ ຈັ່ງໃດກໍຖ້າບ່າວໃຈເຮັດ ສ້າງຊ່ອງໃໝ່ ຫຼືວ່າເອົາຄລິບນີ້ລົງໄປ ກໍດຽວບ່າວໃຈຊິຝາກແປະລິງແປະຫຍັງໄວ້ເດີພີ່ນ້ອງເດີ ຄັນບ່າວໃຈສ້າງໃໝ່ ແຕ່ບ່າວໃຈຕ້ອງລໍກ່ອນ. ທີ່ບ່າວໃຈບໍ່ໄດ້ລົງຄລິບກໍຍ້ອນອັນນີ້ລະພີ່ນ້ອງເດີ. ຂອບຄຸນພໍ່ແມ່ພີ່ນ້ອງລຸງປ້ານ້າອາໝົດສູ່ຜູ້ສູ່ຄົນ ທີ່ເຂົ້າມາເບິ່ງຄລິບບ່າວໃຈແຕ່ຕົ້ນຈົນຈົບເນາະ. ຄລິບນີ້ກໍເຮັດໃຫ້ພີ່ນ້ອງແບບຜິດຫວັງ. ໂອເຄນະພີ່ນ້ອງເນາະ.